ຂອບຄຸນຍາດໂຍມທັງໝົດທີ່ໄດ້ເຂົ້າມາຮ່ວມເປັນສັກຂີພະຍານໃນການຕ້ອນຮັບຂັບສູ່ມາສູ່ບ້ານເກີດເມືອງນອນຂອງອົງພຸດທະຮູບສາມປາງໃນຄັ້ງນີ້ເນາະ. ຂ້າພະເຈົ້າຂໍຕາງໜ້າໃຫ້ເອກອັກຄະລັດຖະທູດລາວປະຈຳປະເທດຝຣັ່ງນັ້ນ ສະແດງຄວາມຄິດຄວາມເຫັນບາງອັນກ່ຽວກັບການນຳມາຂອງພະພຸດທະຮູບໃນຄັ້ງນີ້. ກໍຄືຮູ້ແລ້ວ ພະພຸດທະຮູບທີ່ໄດ້ເອົາມາໃນເທື່ອນີ້ນີ້ ກໍເປັນການຕັດສິນໃຈສູງຂອງບັນດາພະນັກງານສະຖານທູດ ໂດຍສະເພາະແມ່ນທ່ານທູດ ຊຶ່ງມີການປະສານສ່ວນຕົວກັບທາງ ສນຊ ເຮົາ ແລະ ກະທາງກະຊວງການຕ່າງປະເທດເຮົາ ຫຼັງຈາກນັ້ນມາ ແລະ ກະຈຶ່ງໄດ້ດຳເນີນການເຂົ້າມາໃນຄັ້ງນີ້ເນາະ. ສຳລັບຄວາມເປັນມາຂອງພະພຸດທະຮູບສາມປາງນີ້ ອັນອົງໃຫຍ່ເພິ່ນເອີ້ນວ່າປາງປາບມານຊຽງແສນ ສຳລັບສອງອົງນ້ອຍແມ່ນ ເຮົາຈະເຫັນເຮືອ ເຮືອນີ້ແຕ່ກ່ອນເພິ່ນຊິເອີ້ນສຳເພົາຕິບໍ ເລີຍເອີ້ນປາງລົງສຳເພົາວ່າຊັ້ນ ສອງອົງ. ພະພຸດທະຮູບນີ້ໄດ້ຕົກໄປຢູ່ເມືອງຝຣັ່ງ ປີແທ້ໆກໍບໍ່ຮູ້ ແຕ່ວ່າຕາມອາຈານສະຫວັດ ຊຶ່ງເພິ່ນເປັນເຈົ້າອະທິການວັດຊຽງເລີນ ວັດສີສັດຕະນາກ ຢູ່ເມືອງຝຣັ່ງ ເພິ່ນໄດ້ເວົ້າວ່າ ເຂົາເອົາຮູບນີ້ມາມອບໃຫ້ນີ້ແມ່ນ 5 ປາຍປີແລ້ວວ່າຊັ້ນ. ດັ່ງນັ້ນແຫຼະ ຈຶ່ງສັນນິຖານວ່າພະພຸດທະຮູບນີ້ໄປຕົກຢູ່ເມືອງຝຣັ່ງ ຢູ່ໃນບ້ານຢູ່ຈີນ ອາດຈະເປັນໃນຊ່ວງທີ່ຝຣັ່ງເຂົ້າມາປົກຄອງພາກນັ້ນ. ບາດນີ້ເພິ່ນໄດ້ເວົ້າວ່າ ຍ້ອນຄອບຄົວຂອງລາວຫັ້ນ ຜົວລາວໄດ້ເສຍຊີວິດແລ້ວ ແລ້ວເມຍໄດ້ເອົາມາມອບໃຫ້ແກ່ວັດ ເພື່ອເປັນສິລິມົງຄົນ ເພາະວ່າໄດ້ຍິນວ່າພະພຸດທະຮູບນີ້ແມ່ນໄປຈາກວັດສາມທຳໃນວັດນັ້ນ ກໍເລີຍຢາກສົ່ງມອບໃຫ້ແກ່ວັດເຮົາ. ບາດນີ້ທາງອາຈານຢູ່ວັດຫັ້ນ ເພິ່ນກໍເລີຍມາພົວພັນນຳສະຖານທູດ ຢາກສົ່ງພະພຸດທະຮູບນີ້ໃຫ້ກັບໄປສະຖິດຢູ່ບ້ານເກີດເມືອງນອນຂອງຕົນເອງ. ດັ່ງນັ້ນ ພວກຂ້າພະເຈົ້າຈຶ່ງໄດ້ນຳພະພຸດທະຮູບສາມອົງນີ້ມາເປັນສັກຂີພະຍານຢູ່ຕໍ່ໜ້າພະໃຫຍ່ອົງຕື່ນຂອງເຮົານີ້ແຫຼະ. ແລະກະຂໍໃຫ້ບຸນຄ້ຳນຳສົ່ງຊຸກຍູ້ບ້ານເກີດເມືອງນອນຂອງພວກເຮົາໃຫ້ຈະເລີນກ້າວໜ້າໄປຕະຫຼອດໄປເນາະ. ການເອົາມາຂອງພະພຸດທະຮູບນີ້ກະມີຫຼາຍອັນສັບສົນ ເພາະວ່າຢ້ານວ່າພະພຸດທະຮູບນີ້ຄັນເອົາມາຜ່ານປະເທດທາງຝັ່ງຕາເວັນຕົກນີ້ ກະຢ້ານເຂົາສະແກນອັນນັ້ນນີ້ ບັນຫາປະເທດຂອງເຮົາມັນຊິຫຍຸ້ງ ກະເລີຍມາສົມທົບກັນ ເອົາໄປຜ່ານທາງຕາເວັນອອກ ແລ້ວກໍຜ່ານທາງຫວຽດນາມເຂົ້າມາ ແຮ່ງວ່າປອດໄພ ແລ້ວກໍມາຮອດໃນມື້ວານນີ້ ກໍມາມອບໃຫ້ທາງເຈົ້າວັດນີ້ ແລ້ວກໍເຫັນວ່າຍັງຢູ່ໃນສະພາບທີ່ງົດງາມຢູ່ເນາະ. ດັ່ງນັ້ນແຫຼະ ຂ້າພະເຈົ້າກໍຢາກຂໍກ່າວໂດຍຄວາມດີອົກດີໃຈທີ່ ເບື້ອງທາງສະຖານທູດເຮົາຢູ່ຝຣັ່ງກໍໄດ້ໃກ້ຊິດຕິດແທດກັບວັດ ຂອງວັດລາວເຮົາທັງໝົດນັ້ນແຫຼະ ຖືວ່າໄດ້ລົງໄປໃກ້ຊິດຕິດແທດ ແລ້ວກໍພົບປະກັບຍາດໂຍມຢູ່ເປັນປະຈຳ ແລ້ວກໍໄດ້ຊອກຮູ້ວ່າພະມີພະຫຍັງແດ່ ເນື່ອງຈາກວ່າຢາກຮູ້ຈັກວ່າຢູ່ໃນແຕ່ລະວັດນີ້ມີຫຼາຍ ທີ່ເພິ່ນໄດ້ເອົາພະພຸດທະຮູບເກົ່າແກ່ໄປໄວ້ ແລ້ວກໍເຫັນວ່າມີພະພຸດທະຮູບຂອງລາວເຮົານີ້ຍັງມີຫຼາຍ ແຕ່ບໍ່ຮູ້ວ່າຈະຢູ່ບ່ອນໃດແດ່ ແຕ່ວ່າຢູ່ໃນຫໍພິພິທະພັນຂອງປາຣີເອງນີ້ ອົງງາມທີ່ສຸດໃນນີ້ແຫຼະ ແຕ່ວ່າອັນນັ້ນເປັນຂອງເຂົາ ເຂົາຂຶ້ນທະບຽນຂອງເຂົາ ອັນນີ້ເຂົາຂຶ້ນທະບຽນ ຖືວ່າມັນແມ່ນຂອງວັດເຮົາ ວັດເຮົາເພິ່ນໄດ້ມອບໃຫ້ສະຖານທູດ ໃຫ້ສະຖານທູດກໍເລີຍເອົາມາ ຄວາມເປັນມາສັ້ນໆກໍເປັນແນວນັ້ນນະ. ແລ້ວຂ້າພະເຈົ້າກໍຂໍສະແດງຄວາມຂອບພະຄຸນໃຈ ດີອົກດີໃຈທີ່ສຸດມາຍັງພະອາຈານທີ່ເປັນສັກຂີພະຍານ ມາຍັງພະຍາກົມການນຳ ແລະ ກໍຂອບຄຸນຍາດໂຍມ ພໍ່ແມ່ພີ່ນ້ອງເພື່ອນມິດສະຫາຍ ທີ່ໄດ້ມາຢູ່ຕໍ່ໜ້າພະພຸດທະຮູບສາມປາງພວກເຮົາໃນມື້ນີ້ເນາະ. ຂໍອວຍໄຊໃຫ້ພວກເຮົາທັງໝົດ ຈົ່ງໄດ້ຮັບບຸນກຸສົນພ້ອມໆກັນເນາະ. ສາທຸ. ຄື່ອນໄຫວຢ່າງຕັ້ງໜ້າຂອງອົງການໜຶ່ງໃນ ສປປ ລາວ ແມ່ນຄະນະກຳມະການພົວພັນຄົນສຶກສາລາວຢູ່ຕ່າງປະເທດ ຕໍ່ພົວພັນກັບພີ່ນ້ອງລາວເຮົາຢ່າງເປັນປະຈຳ ເປັນທີ່ມາຂອງເຫດການໃນວັນນີ້ເນາະ. ລາຍລະອຽດແນວໃດນັ້ນ ກໍຂໍຮຽນເຊີນທ່ານ ວຽງ ພູມມະຈັນ ທີ່ປຶກສາວຽກງານຄົນສຶກສາລາວຢູ່ຕ່າງປະເທດຂອງສູນກາງແນວລາວສ້າງຊາດຂອງເຮົາ ໄດ້ຊີ້ແຈງເພີ່ມເຕີມອີກ. ຮຽນເຊີນ. ຂໍນະມັດສະການພະອາຈານໃຫຍ່ ນະມັດສະການເຈົ້າໜ້າທີ່ ຂໍສະແດງຄວາມນັບຖືມາຍັງການນຳ ພະປະລິນຍາການນຳ ທ່ານ ຂ້າພະເຈົ້າຄິດວ່າຊີວິດຄົນນີ້ ຖ້າຈະມີບຸນວັນພັນເທົ່າ ມັນມີບຸນວັນໄດ້ເຮັດບຸນນີ້ແຫຼະ. ທີ່ຈິງຂ້າພະເຈົ້າກໍເປັນພະນັກງານບຳນານ ແຕ່ວ່າກໍການຈັດຕັ້ງຂັ້ນເທິງກໍຍັງນຳໃຊ້ໃຫ້ໄປເຄື່ອນໄຫວໃນວຽກງານຄົນເຊື້ອຊາດລາວຢູ່ຕ່າງປະເທດ ໄດ້ແຕ່ງຕັ້ງຂ້າພະເຈົ້າເປັນກຳມະການສູນກາງແນວລາວສ້າງຊາດ ແລະ ໃຫ້ຮັບຜິດຊອບວຽກງານຄົນເຊື້ອຊາດລາວຢູ່ຕ່າງປະເທດຂອງຄະນະກຳມະການສູນກາງແນວລາວສ້າງຊາດ. ກໍເປັນໂອກາດທີ່ຂ້າພະເຈົ້າໄດ້ໄປເຄື່ອນໄຫວຫຼາຍບ່ອນ ຄືໃນນັ້ນຄືປະເທດຝຣັ່ງເສດ. ຂ້າພະເຈົ້າໄດ້ໄປເຄື່ອນໄຫວຢູ່ໃນປະເທດຝຣັ່ງເສດ ກໍໄດ້ມີໂອກາດໄດ້ພົບພະອາຈານສະຫວັດ. ພະອາຈານສະຫວັດນີ້ເພິ່ນເປັນພະ ເປັນເຈົ້າອາວາດໃຫຍ່ຂອງວັດເຊເບີ ຢູ່ເມືອງປາຣີນັ້ນແຫຼະ ຊຶ່ງເປັນທີ່ນັບຖືຂອງຄົນລາວເຮົາ ເກືອບວ່າທົ່ວເມືອງຝຣັ່ງນັ້ນແຫຼະ. ຂ້າພະເຈົ້າກໍໄດ້ລົມໄປລົມມາ ລົມທົ່ວໄປຫັ້ນແຫຼະ ທີ່ໄປທີ່ມາຕ່າງໆຂອງເພິ່ນ ກໍວ່າເພິ່ນມາແຕ່ທາງໃຕ້ຕ່າງໆ ວ່າແລ້ວ ຂະນະນັ້ນກໍຈະມາຮອດວ່າພະພຸດທະຮູບທີ່ມີຫຼາຍອົງທີ່ຢູ່ໃນວັດຂອງເພິ່ນ ເພິ່ນວ່າມີຫຼາຍ ກໍເລີຍມາສະດຸດໃຈວ່າ ສ່ວນຕົວຊື່ດອກ ກໍເລີຍວ່າ ໂອ້ ອາຈານ ຈັ່ງຊັ້ນກໍເລີຍຂໍບຸນ ແລ້ວກໍ ແລ້ວອາຈານຊິໂກດແນວໃດດອກ ໃຫ້ກັບຄືນບ້ານເມືອງໄດ້ບໍ່ ວ່າຊັ້ນ. ເພິ່ນກໍນັ່ງຄິດຄາວໜຶ່ງເນາະ ອາຈານສະຫວັດກໍໄດ້ ຄິດໄປ ເພິ່ນກໍໄດ້ວ່າຊັ້ນ ເພິ່ນກໍວ່າຊັ້ນແຫຼະ ເວົ້າງ່າຍໆນັ້ນແຫຼະ ອາຈານໃຫ້ສາມອົງກ່ອນ ເພິ່ນວ່າຈັ່ງກ່ອນໃດ ກໍຖືວ່າຊິມີມານຳຢູ່ ກ່ອນນີ້ມັນນີ້ ເພິ່ນກໍໄລ່ພະພຸດທະຮູບແຕ່ລະອົງ ທີ່ໄປທີ່ມາແນວໃດ ຄືທ່ານລຸງໆໄດ້ແນະນຳແລ້ວ ອັນນີ້ຂ້າພະເຈົ້າຊິຂໍເວົ້າຄືນ ເປັນຈັ່ງໃດກໍເປັນມູນມໍລະດົກຕະຫຼອດແກ່ຂອງພວກເຮົາ. ນັ້ນເວລາຂ້າພະເຈົ້າກັບມາແລ້ວ ຂ້າພະເຈົ້າກໍລາຍງານຕາມການຈັດຕັ້ງລັດຖະບານວ່າ ອັນນີ້ມັນເປັນສົມບັດຂອງປະເທດຊາດ ເຮັດຈັ່ງໃດພວກເຮົາຊິໄດ້ມາ ເພາະວ່າການທີ່ເອົາມານີ້ບໍ່ໃຊ່ວ່າງ່າຍ ເພາະໄປຢູ່ຕ່າງປະເທດແລ້ວ ມັນພົວພັນເລື່ອງກົດໝາຍລະຫວ່າງຊາດ ພົວພັນເລື່ອງຊັບສົມບັດທີ່ຂຶ້ນຢູ່ຂອງປະເທດນັ້ນ ວ່າຊັ້ນຊະ. ອັນນີ້ທາງສະຖານທູດກໍໄດ້ໃຊ້ຄວາມຄ່ອງແຄ້ວ ແລ້ວກໍໄດ້ມາໃນມື້ນີ້ ກໍຖືວ່າເປັນບຸນຂອງພວກເຮົາທຸກຄົນແລ້ວ ເພື່ອຈະໄດ້ໃຫ້ພວກເຮົາ ແລະ ລູກຫຼານຕໍ່ໆໄປ ຈະໄດ້ສັກກາລະບູຊາຕໍ່ໄປ. ສ່ວນມື້ໃດມອບນັ້ນແທ້ກໍເອີ້ນວ່າຈະເປັນມື້ມອບສົມຮ່ວມກັນເນາະ ເບິ່ງກັນໄດ້ຈິງໆ. ແລ້ວກໍຂອບຄຸນແດ່ ວັນນີ້ຂ້າພະເຈົ້າສ່ວນຕົວກໍມີຄວາມສຸກທີ່ວ່າເຫັນວ່າມາຮອດມາເຖິງ ບາງຄົນກໍບໍ່ຄິດວ່າຈະໄດ້ແທ້ ໄດ້ອາຈານວ່າໄດ້ບໍ່ ຫຼືບໍ່ໄດ້ ທີ່ຈິງນັ້ນ ເພິ່ນມີຄວາມເຫັນນີ້ມັນເກືອບວ່າປີໜຶ່ງແລ້ວແຫຼະ ອັນນີ້ລົມກັນຢູ່ ຊາວນ້ອຍກໍຄືຊິນຳມາ ເມື່ອປີໄປກ່ອນ ເອົາໃຈໃສ່ສະເພາະເລື່ອງກະຊວງການຕ່າງປະເທດນີ້ແຫຼະ ທີ່ຊີ້ນຳໃຫ້ທາງສະຖານທູດເຮົາເຄື່ອນໄຫວກັບທາງພາກລັດນັ້ນ ລັດຖະບານນັ້ນເນາະ ໄດ້ສະເໜີຊັ້ນ. ແຕ່ເຖິງຢ່າງໃດກໍດີ ຂ້າພະເຈົ້າຄິດວ່າ ອັນນີ້ບໍ່ແມ່ນເປີດຄວາມລັບເນາະ ສ່ວນຕົວຂ້າພະເຈົ້າ ເວລາຂ້າພະເຈົ້າເປັນທູດຢູ່ໄທນີ້ ນີ້ກະໄດ້ລາຍງານອາຈານ ອາຈານເດີ ອາຈານເນາະ ຂໍໂທດຫຼາຍເດີ. ເວລາເຂົາເປັນທູດຢູ່ໄທແລ້ວ ໄປລາອາຈານຂຽນວັດພະໂກດ ວັດພະໂກດນີ້ເປັນວັດທີ່ພີ່ນ້ອງລູກຫຼານຂອງເຈົ້າອະນຸຂອງເຮົາເປັນອົບພະຍົບໄປສະໄໝນັ້ນແຫຼະ ໄປຕັ້ງຖິ່ນຖານຢູ່ເຂດບ້ານນັ້ນ ແລ້ວມີວັດໜຶ່ງຊື່ວັດພະໂກດ. ວັດພະໂກດນີ້ກໍເປັນວັດທີ່ຄົນລາວນັບຖືຫຼາຍ. ອັນນີ້ກໍມາຮອດບ້ານເຮົາແລ້ວ ແຕ່ວ່າປັດຈຸບັນນີ້ ແມ່ນຍັງຢູ່ຕູ້ 10 ທີ່ວ່າທາງອາຈານໃຫຍ່ເພິ່ນວ່າ ອາຈານໃຫຍ່ວັດສີສະເກດເພິ່ນວ່າບໍ່ກ້າຈະອອກມາຂ້າງນອກ ເລີຍເອົາໄວ້ຕູ້ 10 ກ່ອນ. ດຽວນີ້ກໍຖືວ່າຢູ່ໃນຕູ້ 10 ແລ້ວມື້ໃດມື້ໜຶ່ງຄິດວ່າ ກໍໄດ້ລົມທາງອາຈານປະເສີດວ່າມື້ໃດອັນຫໍຂອງເຮົານີ້ເອົາມາສຳເລັດນະ ກໍຢາກເອົາເພິ່ນມາສະຖິດຢູ່ຂ້າງນອກ. ປີແລ້ວນີ້ກໍເອົາອາຈານກຽດ ເພິ່ນກໍຖາມວ່າຢູ່ໃສ ສ່ວນນ້ອຍກໍວ່າ ໂອ້ຍ ຍັງຢູ່ຕູ້ 10 ອາຈານ ໂອ້ ບໍ່ໄດ້ຕິ ເອົາເພິ່ນໄປກັກໄປຂັງໄວ້ຫັ້ນ ໂອ້ຍ ເພິ່ນວ່າຂໍກັກຂັງຫັ້ນແຫຼະ ໄລຍະໜຶ່ງກ່ອນສາ ຕໍ່ໄປກໍຈັ່ງຊິເອົາເພິ່ນອອກມາ ວ່າຊັ້ນ. ກໍໄດ້ມື້ໃດມື້ໜຶ່ງ ຖ້າພວກເຮົາມີໂອກາດກໍຈະໄດ້ເອົາພະເອົາອັນນັ້ນອອກມາ ສັກກາລະບູຊາຕໍ່ໄປນະ. ສະນັ້ນ ໃນມື້ນີ້ກໍອີກເທື່ອໜຶ່ງ ຂໍສະແດງ ແທນເບິດທຸກຄົນໄປ ຂໍສະແດງຄວາມດີອົກດີໃຈ ແລະ ກໍຖືວ່າເປັນບຸນຄຸນ ແລະ ກໍເປັນບຸນທີ່ມື້ນີ້ໄດ້ຮັບການຕາມຕົວຈິງຄືເນາະ. ຂອບໃຈຫຼາຍ. ເຈົ້າ ຂໍຂອບໃຈນຳທ່ານຕຽມພະອາຈານທີ່ໄດ້ໃຫ້ຂໍ້ມູນທີ່ມີຄຸນຄ່າແກ່ລູກແກ່ຫຼານລາວ. ໂອກາດຕໍ່ໄປ ເພື່ອໃຫ້ເວທີແຫ່ງນີ້ເພີ່ມເນື້ອໃນຄວາມໝາຍ ແລະ ເພີ່ມຄວາມສັກສິດຂຶ້ນ, ການຈັດຕັ້ງຂໍນິມົນອາຈານບຸນມາ ສິນມາພົມ ຮອງປະທານ ອປສ ສູນກາງ ໄດ້ໃຫ້ພອນ ແລະ ໃຫ້ສິລິມົງຄົນແກ່ລູກແກ່ຫຼານໃນພິທີຄັ້ງນີ້ດ້ວຍ. ຂໍນິມົນເດີ. ຂໍນອບຄາລະວະຄຸນພະພຸດ ພະທຳ ພະສົງ ພະເຈົ້າອົງຄື ທີ່ເປັນສັດທາອັນນີ້ ທ່ານຄືຊິດີໃຈເນາະ ມັນໄດ້ພັກພວກມາຢູ່ນຳ ສາມອົງ ມາຈາກເມືອງຝຣັ່ງ ດ້ວຍຈິດເມດຕາຂອງພະເຈົ້າອົງຄື ແລະ ເພິ່ນກໍແກ້ຈິດ ຂໍນະມັດສະການພະສົງ ຂໍຈະເລີນພອນ ທ່ານຜູ້ທີ່ມາຈາກເມືອງຝຣັ່ງ ພໍ່ແມ່ ແລະ ພໍ່ແມ່ລູກຫຼານທຸກຄົນທີ່ນັບຖື. ເມືອງໜຶ່ງທີ່ດີໃຈຫຼາຍ ອັນນີ້ຂໍປະດຸກໜ້ອຍໜຶ່ງເນາະ ບໍ່ແມ່ນຈັ່ງເວົ້າໄດ້ເລີຍ. ອາຈານຝັນໄດ້ເກືອບ 2 ເດືອນແລ້ວ ວ່າມີຄົນລາວມາຈາກເມືອງຝຣັ່ງ ທີ່ມາຢູ່ນີ້ເປັນ 3 ຄົນ. ອາຈານກໍຊອກຢູ່ ຊິມາກັບຫຼານ ກັບມາ ກັບຫຼານ ຊິມາກັບມາ ກໍຢູ່ນັ້ນ. ແຕ່ວ່າຮອດມື້ນີ້ ໂອ້ຍ ດີໃຈຫຼາຍ ຄິດວ່າພະພຸດທະຮູບສາມອົງນີ້ ນີ້ອາຈານໄປຂາບແລ້ວ ນອນມັນເຈັດແປດຄືນ ມີອົງໜຶ່ງເຮັດດຳທີ່ສຸດ ອາຈານອາດຕະມາໄປກາບພະລາວວ່າ ຂ້ານ້ອຍຊິເມືອເມືອງລາວ ອົງໜຶ່ງຊິບໍ່ໄດ້ເມືອ ຊິຕາຍຢູ່ພີ້ ຂ້ານ້ອຍຊິເມືອ ຄັນພໍ່ຊິໄດ້ເມືອອີ່ຫຼີບໍ່ ເດືອນ 7 ອອກແຮມ 8 ຄ່ຳນີ້ ຊິໄດ້ເມືອບໍ່? ຄັນໄດ້ເມືອ ຂໍໃຫ້ຍົກພະພຸດທະຮູບອົງນີ້ຂຶ້ນ ກໍຍົກຂຶ້ນ. ຄັນຊິໄດ້ເມືອອີ່ຫຼີ ຈະໃຫ້ ຄູ່ເຂົາຊະຈົນສັ່ນຈົນໄປບໍ່ເປັນ. ສອງມາ ຜູ້ຂ້ານີ້ບໍ່ເກັ່ງພາສາ ເປັນພາສາໃບ້ ເມືອຜູ້ດຽວນີ້ ຄັນຊິພໍ້ຄົນລາວມາວຽກການຢູ່ທາງເມືອງຝຣັ່ງນີ້ ຂໍໃຫ້ພົບເດີ. ບາດນີ້ພັກພວກກໍໄປສົ່ງສະໜາມບິນ ກໍບໍ່ເຄີຍໄປເທື່ອເນາະ ກໍໄດ້ຂຶ້ນມາເທິງ ໄປບ່ອນນັ້ນຊິອອກ ໄປຖາມຝຣັ່ງກໍໄດ້ ພາສາອັງກິດໜ້ອຍໜຶ່ງ ຖາມ ມັນກໍບໍ່ ບອກກໍຍ່າງໄປເລີຍ. ຖ້າຢ່າງນີ້ຄົນໄທກໍວ່າ ຫຼວງພໍ່ຈະໄປໃສຄະ ໄປເມືອງລາວ ມີສັນກັນມານຳກັນ ເມືອງ ໄປແລ້ວໄປຮອດ ເຫັນທ່ານສີລັດຖະມົນຕີກະຊວງ ອັດສະລີກ່ອນນັ້ນ ເພິ່ນນັ່ງຢູ່ ເພິ່ນມາຈັ່ງໃດ ເພິ່ນມານຳທ່ານນີ້ແຫຼະ ມາບໍ່ບອກ ກໍເຄ້ຄິ້ວອີ່ຫຼີ ໄປບອກ ກໍມານຳກັນ. ດັ່ງນັ້ນວ່າ ມື້ນີ້ແສນທີ່ດີໃຈ ຂໍຕາງໜ້າໃຫ້ພະສົງທົ່ວປະເທດເນາະ ອາດຕະມານີ້ເປັນຜູ້ຮອງປະທານປະເທດສົງຍາທ່ານງອ ຜູ້ທີໜຶ່ງ ໄດ້ຮັບທີ່ຈາກກັນ ບັດນີ້ນະ ຖືວ່າມື້ນີ້ຖືວ່າເປັນເລີກງາມຍາມດີ ສະຫວ່າງດີ ມົງຄົນດີ ຮຸ່ງເຮືອງດີ ຄະນະດີຜູ້ດີ ທີ່ໄດ້ພົບອັນພະພຸດທະຮູບທີ່ເກົ່າແກ່ມາຄືນມາບ້ານເຮົາ. ດັ່ງນັ້ນ ພະເຈົ້າອົງເທບເພິ່ນດີໃຈຫຼາຍທີ່ສຸດ ທີ່ໄດ້ຄະນະມາຢູ່ນຳ. ແຕ່ວ່າອາດຕະມາກໍຂໍຝາກຄວາມໝາຍອັນໜຶ່ງເດີ ໝົດທຸກຄົນນີ້ແຫຼະ ພະເຈົ້າທີ່ໜີຈາກວັດໂຊກໄກ 2 ປີແລ້ວ ຄືບໍ່ເຫັນຜູ້ໃດນະ ເຈົ້ານາຍກໍມິດເບິດ ໃຜກໍຮັກ ປະຕູນີ້ສາມປ່ອງໃສ່ກຸນແຈເບິດ ກຸນແຈຢູ່ນຳໃຜ ເອົາອອກມາ ບໍ່ຕ້ອງເຫັນກັນ ພະອົງໜຶ່ງນັ້ນເຫັນກັນ ຢູ່ທີ່ວັດໂຊກໄກ ຫາຍໄປໂດຍບໍ່ມີຮ່ອງຮອຍ ແມ່ນຜູ້ໃດຕາມ ຖາມເຈົ້ານາຍກໍໃຜບໍ່ຈັກ ຖາມຕຳຫຼວດ ຖາມກໍບໍ່ຈັກ ຖາມຄົນທັງບ້ານກໍບໍ່ຈັກ ຖາມໃຜ ແມ່ນໃຜຕາມ ເຂົາພາມາສົ່ງເຂົາຢູ່. ມີເທື່ອໜຶ່ງອາຈານໄປ ບໍ່ໄດ້ຈື່ເຂົາ ບໍ່ໄດ້ຈົດເຂົາດອກ ເປົ່ານີ້ ຢາກເຫັນສະຫຍາຍສັງຂະນ້ອຍ ເຮັດຈັ່ງໃດ ຂະໜາດແນວໂຮກເຫັນບໍ່ ໄອ້ແນວໂຮກບໍ່ໄດ້ ບໍ່ບອກອາຈານໄດ້. ດັ່ງນັ້ນວ່າພະພຸດທະຮູບອົງນັ້ນ ຕາມເຂົ້າໃຈ ບໍ່ທັນໄປໄກດອກ ຍັງຢູ່ຫັ້ນແຫຼະ ຍັງຢູ່ຫັ້ນ ຍັງຢູ່ຫັ້ນ ເພາະວ່າອັນນີ້ອາດຕະມາເປັນພະເປັນຕຳລາມະຫານບອກເນາະ ແຕ່ເປັນເຂົ້າໃນນິມິດຢູ່ຫັ້ນແຫຼະ ແຕ່ພະພຸດທະຮູບອົງນັ້ນເສຍແລ້ວ ອາດຕະມາເປັນສະມາທິຢູ່ທຸກຄືນ ທຸກຄືນ ບໍ່ໄດ້ໜີອອກ ຢູ່ນີ້ນະ ມັນໃຜຊິໄປເຫັນ. ດັ່ງນັ້ນວ່າອາຈານເວົ້ານີ້ກໍເວົ້າແຕ່ອັນໜຶ່ງເນາະ ຂໍດີ ຂໍສະແດງຄວາມດີອົກດີໃຈນຳຫຼານເນາະ ທີ່ເປັນຜູ້ຈະນຳຄະນະເສດໃນຂອງຄຳຂອງຄູນມາສູ່ປະເທດຊາດເມືອງເຮົາ. ຂໍໃຫ້ລະຫວ່າງສອງປະເທດຮັກແພງກັນຄືແຕ່ເກົ່າເນາະ ໄປມາຫາສູ່ກັນດ້ວຍຄວາມສະດວກສະບາຍ ໂດຍສະເພາະແລ້ວພະສົງພະເຈົ້າຢູ່ຫຼາຍອົງ ຄືມະຫາສະຫວັດນີ້ກໍຮູ້ຢູ່ ອາຈານໄປປະເທດຝຣັ່ງ 2 ເດືອນ ທີ່ຊື່ນໄປໜຶ່ງ ກໍໄປນອນຢູ່ນຳເຈົ້າຫັ້ນແຫຼະ ແລ້ວກໍພາມາໄປຮອດປະເທດເຢຍລະມັນ ໄປຫາສົມມຸດໄທ ອົງນີ້ເຫັນ ອົງນີ້ເປັນອົງໃຫຍ່ ມັນຢູ່ຂ້າງໆ ກໍເຫັນ ອົງນີ້ເຫັນສອງອົງ ໃຫ້ຂ້າໄປເບິ່ງຢູ່ ອາຈານກໍບອກໂລດວ່າ ເຈົ້າໄດ້ພາມາຫຼາຍ ດັ່ງນັ້ນວ່າບຸນປະເທດຊາດນີ້ເນາະ ບໍ່ແມ່ນວ່າຊິຄືນແຕ່ບັດນີ້ເດີ ຕໍ່ໄປນີ້ ຜູ້ໃດຢາກໄປຈະຄືນມາ ອັນຕາອາຈານໄປປະເທດອາເມລິກາ ບໍ່ບອກຊື່ ມີຜູ້ນັ້ນເປັນຄົນມີຖານະໃຫຍ່ໂຕມະໂຫລານ ຢູ່ໃນເມືອງລາວໄດ້ພັນເອກ ແລ້ວມາເວົ້າກັບອາຈານ ແນ່ນອນເພິ່ນໄດ້ເບິດ ແລ້ວກໍເປີດໜັງສືອອກມາ ເປັນປຶ້ມເລີຍ ລາວບອກ ແຕ່ລະປີພັນກວ່າ ແຕ່ລະສິນ ລາວບອກ ຊິໄດ້ເມືອເບິດວ່າ ຄັນຜູ້ໃດເອົາໄປຈາກເມືອງລາວ ຄັນບໍ່ສົ່ງປະເທດລາວ ຢູ່ເປັນສຸກນຳ ແຕ່ໄດ້ບໍ່ໜັງສື ແຕ່ໄປແຕ່ບໍ່ວ່າ ເຂົາຊິຈັບບໍ່ແລ້ວ ຄົນບໍ່ມີຖານະບໍ່ວ່າ ເຂົາສັ່ງວ່າ ອັນນີ້ມາເປັນສິ່ງບາງໃຈ ເຈົ້າເນາະ ແລ້ວຕໍ່ໄປຊິຄ່ອຍມາເລື້ອຍໆ ໃນການປາໄສນີ້ກະບໍ່ມ່ວນປານໃດເນາະ ກະຂໍໃຫ້ພໍ່ແມ່ພີ່ນ້ອງທັງສະຖານທູດ ແລະກະທັງສາມຫຼ່ຽມ ອັນເຄີຍໄປຢູ່ພຸ້ນເນາະ ບໍ່ໄປອີກບໍ່? ຄັນໄປຈະໃຫ້ໄປຢູ່ນຳກັນ ຂໍອວຍພອນ ອວຍໄຊໃຫ້ພອນໃຫ້ໝົດທ່ານສອງທ່ານ ທັງມາຈາກປະເທດຝຣັ່ງ ມາທັງຢູ່ໃນເມືອງລາວ ນຳພໍ່ນຳແມ່ ລູກຫຼານຍາດຕິພີ່ນ້ອງ ໃຫ້ມີຄວາມສຸກຄວາມຈະເລີນທຸກໆຄົນເດີ ປາດຖະໜາສິ່ງໃດຂໍໃຫ້ໄດ້ຄວາມປາດຖະໜາທຸກສິ່ງທຸກຢ່າງ ຂໍອາຍຸວັນໂນສຸຂັງພະລັງ. ຂໍອະນຸໂມທະນາ ກໍຂໍອະນຸຍາດແຈ້ງໃຫ້ພໍ່ແມ່ພີ່ນ້ອງເຮົາຊາບວ່າ ພິທີມື້ນີ້ເປັນການຕ້ອນຮັບເນາະ ສ່ວນວ່າພິທີທາງການໃນການມອບຮັບຫັ້ນ ຈະຈັດຂຶ້ນໃນເວລາອັນເໝາະສົມ ພາຍຫຼັງທີ່ພາກສ່ວນຕ່າງໆທີ່ກ່ຽວຂ້ອງ ທາງອຳນາດລັດພວກເຮົາເຫັນດີເຫັນພ້ອມແລ້ວ ພວກເຮົາກໍຈະໄດ້ຈັດອີກຄັ້ງໜຶ່ງເນາະ ແຕ່ວ່າ ເຈົ້າ ໃນພິທີຕໍ່ໄປເປັນ ກະຂໍນິມົນພະອາຈານພົມປະເສີດແຈ້ງວາລະການໃນການມີພິທີການທາງສາສະໜາແນວໃດຕໍ່ໄປ ຂໍນິມົນພະອາຈານ. ຂໍນອບໄຫວ້ຄຸນພະສີລັດຕະນະໄຕ ມີອົງພະເຈົ້າໃຫຍ່ອົງຕື້ເປັນປະທານໃນມະຫາວິຫານໃນສ່ວນນີ້ ຂໍນ້ອມຖວາຍຄວາມເຄົາລົບຍາທ່ານໃຫຍ່ ບຸນມາ ສິມມະພົມ ໃນນາມຜູ້ປະຕິບັດໜ້າທີ່ແທນອົງປະທານສູນກາງອົງການພຸດທະສາສະໜາ ໄດ້ໃຫ້ຄວາມເມດຕາເປັນປະທານຝ່າຍບັນພະຊິດ ເພື່ອເປັນການຮັບຮູ້ໃນການນຳເອົາພະພຸດທະຮູບທັງສາມອົງມາເຖິງປະເທດ ສປປ ລາວ ກໍຄືວັດພະເຈົ້າໃຫຍ່ອົງຕື້ ວໍລະມະຫາວິຫານໃນປັດຈຸບັນນີ້. ພ້ອມທັງຖວາຍຄວາມເຄົາລົບພະເຖລານຸເຖລະ ຈະເລີນພອນຕົວແທນຂອງທ່ານເອກອັກຄະລັດຖະທູດປະຈຳປະເທດຝຣັ່ງເສດ ກໍຄືທ່ານບຸນທົງ ພ້ອມດ້ວຍກະຊວງການຕ່າງປະເທດ, ການຈັດຕັ້ງທຸກພາກສ່ວນ ແລ້ວກະຈະເລີນພອນຄອບຄົວການນຳພາກລັດ ໂດຍມີຍາປ້າ ນາລີ ສີສຸລິດ ແລ້ວກະພັນລະຍາຂອງທ່ານລັດຖະມົນຕີກະຊວງການຕ່າງປະເທດ. ຂ້ານ້ອຍ ຫຼືວ່າອາດຕະມາ ໃນນາມເຈົ້າອະທິການວັດ ວັດພະເຈົ້າອົງຕື້ ວໍລະມະຫາວິຫານ ກະສຸດແສນທີ່ປຶ້ມປີຕິຍິນດີ ນັບວ່າເປັນບຸນຍາລາບອັນສູງສຸດຂອງຄະນະສົງວັດ ວັດພະເຈົ້າອົງຕື້ ກໍຄືອົງການພຸດທະສາສະໜາສຳພັນລາວ ທີ່ໄດ້ເກີດນິມິດໝາຍ ດ້ວຍການປະສານງານຊີ້ນຳຂອງການນຳພາກລັດ ກັບອົງການຄະນະສົງ ກໍຄືຍາທ່ານໃຫຍ່ສະຫວັດ ໃນນາມຕົວແທນຂອງພຸດທະສາສະໜາເຖລະວາດປະຈຳສະພາເອີຣົບ ໄດ້ນຳເອົາພະພຸດທະຮູບທັງສາມອົງມານີ້. ນັ້ນແຫຼະ ໃນນາມສ່ວນຕົວນີ້ ກໍໄດ້ເຄີຍໄປກາບໄຫວ້ເພິ່ນຢູ່ວັດແສງເລີດນີ້ສອງສາມຄັ້ງແລ້ວ ເພິ່ນກໍເຄີຍລົງສູ່ຟັງ ແຕ່ວ່າໃນການກັບມານີ້ແມ່ນຢາກໃຫ້ທັງດີທັງຊອບ ດີກໍຄືໄດ້ກັບຄືນມາສູ່ພື້ນແຜ່ນດິນອານາຈັກລາວລ້ານຊ້າງ ຊອບກໍຄືຕ້ອງຊອບດ້ວຍກົດໝາຍ ລະບຽບການທີ່ກ່າວຂ້ອງ ຈຶ່ງເປັນບຸນຄຸນອັນສູງສຸດ. ຄືວ່າໂດຍປົກກະຕິແລ້ວນີ້ ສະໄໝອາດຕະມາສຶກສາຢູ່ອິນເດຍ 7 ປີ ກໍມີຂ້າລາຊະການຜູ້ໃຫຍ່ລະດັບປະເທດເພື່ອນບ້ານເຮົາເຄີຍນຳເອົາໄປຖວາຍ ປັດຈຸບັນນີ້ປະດິດສະຖານໄວ້ຢູ່ວັດລາວ ພຸດທະຄະຍາ ເປັນພະພຸດທະຮູບສະຫຼອງພຸດທະຊະຍັນຕີເຄິ່ງສະຕະວັດ ເຄິ່ງພຸດທະສະຕະວັດ ເພິ່ນບໍ່ກ້າເອົາຄືນປະເທດລາວ ແລ້ວເພິ່ນໄປຖວາຍຢູ່ວັດລາວຢູ່ອິນເດຍ. ອາດຕະມາໄດ້ເປັນປະທານຄະນະສົງຕ້ອນຮັບເອົາ ແລ້ວກະອົງນີ້